ຮ້ອນຫຼາຍເນາະ. ຮ້ອນ ສຸດຍອດເລີຍ. ເພື່ອຊິຮອດມາ ກໍ ຢູ່ເມືອງໄທໄມ່ຄ່ອຍມີໃຫ້ດູນະ ຢ່າງເງີ້. ອໍ ໄມ່ມີເລີຍ. ບໍ່ມີເລີຍເນາະ. ບໍ່. ຄັ້ງແລກມາໄປນີ້ນະ. ໂອ້ ຄັ້ງແລກເລີຍ. ມາຄັ້ງແລກເນາະ. ກາບທັກທາຍສະບາຍດີ FC ເກົ່າ FC ໃໝ່ເດີພີ່ນ້ອງ. ມື້ນີ້ກະຊິໄດ້ເດີນທາງໄປສູ່ເມືອງເຊໂປນພີ່ນ້ອງ, ເມືອງເຊໂປນ ເຂດຊົນນະບົດເມືອງເຊໂປນພີ່ນ້ອງ ພີ່ນ້ອງເອີຍ. ຕອນນີ້ກໍ ໂອ້ ຢູ່ກັບບັນຍາກາດທຳມະຊາດພີ່ນ້ອງ, ມີແຕ່ພູມີແຕ່ຜາພີ່ນ້ອງ ຢູ່ທາງຫຼັງນະ. ຈະໄດ້ ເຮົາກະຊິໄດ້ເດີນທາງໄປພຸ້ນເດີພີ່ນ້ອງເອີຍ, ກໍຄືເສັ້ນທາງຢູ່ພຸ້ນເນາະ. ເສັ້ນທາງທີ່ເຮົາຈະເດີນທາງເມືອງເຊໂປນພີ່ນ້ອງ, ຢູ່ທາງພີ້ກະເປັນເມືອງນອງເຮົາ ເຂດເມືອງນອງພີ່ນ້ອງ. ຫຼັງຈາກນີ້ກະເຮົາກະຊິໄດ້ເດີນທາງໄປພຸ້ນແຫຼະພີ່ນ້ອງ, ວ່າເຮົາຊິເຈີຫຍັງແດ່ຢູ່ໃນເສັ້ນທາງພີ່ນ້ອງ. ເພາະວ່າ ໂອ້ ຕອນນີ້ກະບັນຍາກາດສຸດຍອດເລີຍ ເປັນພູຜາພີ່ນ້ອງເອີຍ. ໄປຈັ່ງໃດກະໄປຕິດຕາມຮັບຊົມນຳກັນພີ່ນ້ອງເອີຍ ວ່າຈະເປັນຈັ່ງໃດ. ໂອ້ ຕອນນີ້ແມ່ນເຂົາເຈົ້າກຳລັງ ເອີ້ນວ່າຮື້ໄຮ່ພີ່ນ້ອງ, ພາສາບ້ານເຮົາວ່າຮື້ໄຮ່ນີ້. ຊາວບ້ານຈັກບ້ານຫຍັງແຫຼະພີ່ນ້ອງ, ນີ້ກໍຄືເຂົາເຈົ້າກຳລັງຮື້ໄຮ່. ທາງນັ້ນກໍ ໂອ້ ມີແຕ່ເຂົາເຈົ້າກໍຊິໄດ້ປູກມັນ ປູກມັນຕົ້ນ ປູກກ້ວຍແຫຼະພີ່ນ້ອງເອີຍ. ເພາະວ່າເຂດຊົນນະບົດເຮົາກໍເຮັດໄຮ່ເຮັດນາຄືເກົ່າພີ່ນ້ອງເອີຍ. ຈະໄດ້ກໍຊິໄປຕິດຕາມຮັບຊົມນຳກັນເລີຍພີ່ນ້ອງເອີຍ. ພຸ້ນເຮົາກໍຊິໄດ້ເດີນທາງໄປເມືອງເຊໂປນພີ່ນ້ອງ, ວ່າຊິເຈີບັນຫາຫຍັງແດ່, ຊິເຈີຜູ້ສາວບໍ່ ໄປຈັ່ງໃດກໍໄປນຳກັນເດີພີ່ນ້ອງເອີຍ. ຕອນນີ້ເຮົາກໍອອກຈາກເມືອງນອງ ແລ້ວກໍຊິໄດ້ໄປສູ່ເມືອງເຊໂປນພີ່ນ້ອງເອີຍ. ທາງໜ້າກໍຄືເປັນພູສະເໜ່ເດ້ພີ່ນ້ອງ, ເປັນພູສະເໜ່ ກໍຄືແຕ່ເກົ່າແຕ່ກີ້ແມ່ນສະໄໝບູຮານເຂົາເຈົ້າແມ່ນຕັ້ງຍົນໄວ້ເດ້ພີ່ນ້ອງເອີຍ. ອັນນີ້ກໍເປັນຂົວເຊໂປນພີ່ນ້ອງ, ຂົວເຊໂປນ ຕິດຊາຍແດນກັບເມືອງນອງນີ້ແຫຼະ, ແຕ່ວ່າທາງນັ້ນກໍເປັນຂົວໃໝ່ພີ່ນ້ອງ. ອັນນີ້ກໍເປັນຂົວເກົ່າ, ຂົວທີ່ສະໄໝສົງຄາມເຂົາເຈົ້າສ້າງໄວ້ເດ້ພີ່ນ້ອງ, ແຕ່ວ່າເຂົາເຈົ້າຍັງອະນຸລັກເປັນທີ່ລະລຶກ, ເປັນສັນຍະລັກຂອງສະໄໝສົງຄາມເລີຍພີ່ນ້ອງເອີຍ. ນີ້ເປັນຂົວທີ່ວ່າງາມແຮງພີ່ນ້ອງເອີຍ. ນີ້ເຮົາກໍຊິເດີນທາງຕໍ່ພີ່ນ້ອງ, ອອກຈາກເມືອງນອງກໍໄປສູ່ເມືອງເຊໂປນ. ຕອນນີ້ກໍຮອດເມືອງເຊໂປນແລ້ວພີ່ນ້ອງເອີຍ, ຈັກໝູ່ບ້ານຫຍັງກໍບໍ່ຮູ້ຄືກັນພີ່ນ້ອງ. ນີ້ເປັນໝູ່ບ້ານທີ່ວ່າ ໂອ້ ສວຍງາມອີ່ຫຼີ, ທຳມະຊາດຍັງງາມພີ່ນ້ອງ. ເວລາເຮົາໄປກໍເຢັນໆພີ່ນ້ອງ. ເຂົາເຈົ້າກໍຕັ້ງບ້ານແບບບ້ານໆ, ຕັ້ງບ້ານແບບໂບລານເດ້ພີ່ນ້ອງເອີຍ. ນີ້ ປໍ ນີ້ເບິ່ງນີ້ ກໍເປັນວິວທີ່ວ່າງາມພີ່ນ້ອງ, ເປັນຫ້ວຍທີ່ວ່ານ້ອຍໆ ຕິດກັບບ້ານນີ້. ໂອ້ ສຸດຍອດຫຼາຍພີ່ນ້ອງ, ສຸດຍອດຫຼາຍ. ເຂົາເຈົ້າກໍຕັ້ງບ້ານແບບບ້ານໆຫັ້ນແຫຼະ, ຕັ້ງແບບບູຮານແຫຼະພີ່ນ້ອງເອີຍ. ຈັ່ງໃດກໍໄປຕິດຕາມຮັບຊົມນຳກັນເດີພີ່ນ້ອງເດີ. ນີ້ກໍເປັນໝູ່ບ້ານໜຶ່ງອີກ, ໝູ່ບ້ານສະໜາງບໍ ກໍບໍ່ເຄີຍໄດ້ໄປປານໃດພີ່ນ້ອງ, ເພາະວ່າໄປຄັ້ງແລກໃນຊີວິດເລີຍ, ແຕ່ວ່າ ໂອ້ ວິວມັນໂຄດໄດ້ໃຈເລີຍພີ່ນ້ອງເອີຍ. ໄປແມ່ນແບບຄິດຮອດເລີຍ, ໂອ້ ວິວແມ່ນງາມແຮງ. ໝູ່ບ້ານນາຫໍຕາລາງ 3 ພີ່ນ້ອງນີ້, ແຕ່ໝູ່ບ້ານນີ້ກໍເລັກໆ ພີ່ນ້ອງ, ກໍບໍ່ໄດ້ໃຫຍ່ປານໃດ, ກໍສອງສາມຫຼັງຄາເຮືອນນີ້ແຫຼະ. ໂອ້ ນີ້ນ້ອງປາ ຄັກໆໆ ພີ່ນ້ອງເອີຍ. ເສັ້ນທາງ ເສັ້ນທາງສຸດຍອດແຮງ. ໂອ້ ໂຄ້ງອີ່ຫຼີພີ່ນ້ອງເອີຍ. ຜູ້ໃດບໍ່ແຊມນີ້ກາຍໂຄ້ງແລ້ວແຫຼະພີ່ນ້ອງເອີຍ. ກາຍໂຄ້ງເນາະ. ບ້ານລາເຕືອງ ບ້ານລາເຕືອງພີ່ນ້ອງ, ເພາະວ່າເຮົາກະ ເປົ້າໝາຍເຮົາກະຄືໄປບ້ານລາເຕືອງເນາະ, ຊິທາງໜ້າພີ່ນ້ອງ. ຮອດແລ້ວບ້ານລາເຕືອງພີ່ນ້ອງ. ໂອ້ ອັນນີ້ຄືເຂົາເຈົ້າເອົາໄວ້ແບບຟືນ ເຮືອນທີ່ເຂົາບໍ່ຢູ່ ຄືຊິແມ່ນ. ວ້າຍ ຈຸດນີ້ບໍ? ຈຸດນີ້ບໍ່ເຮືອນຜູ້ສາວນະ. ຮ້ອນຫຼາຍ ຮ້ອນຫຼາຍ. ເປັນຈັ່ງໃດອ້າຍ? ຮ້ອນຫຼາຍເນາະ. ຮ້ອນ ຮ້ອນ ສຸດຍອດເລີຍ. ເພື່ອຊິຮອດມາ ປໍ ຢູ່ເມືອງໄທໄມ່ຄ່ອຍມີໃຫ້ດູນະ ຢ່າງເງີ້. ອໍ ໄມ່ມີເລີຍ. ບໍ່ມີເລີຍເນາະ. ບໍ່. ຄັ້ງແລກມາໄປນີ້ນະ. ໂອ້ ຄັ້ງແລກເລີຍ. ມາຄັ້ງແລກເນາະ. ເອີ ເມືອງໄທໄມ່ມີດອກ ດູຢ່າງເງີ້. ມີແຕ່ເຮືອນໃຫຍ່ໆເນາະ ໃນເມືອງໄທ. ຮ້ອນຫຼາຍ ຮ້ອນຫຼາຍ. ຮອດແລ້ວພີ່ນ້ອງ. ເຮົາກໍເດີນທາງມາກໍ ໂອ້ ໄກພີ່ນ້ອງ ໂອ້ຍ ໄກເຕີບ ບໍ່ຈັກ ນັບບໍ່ໄດ້ ຈັກເທົ່າໃດກິໂລພີ່ນ້ອງເອີຍ. ນີ້ ຄືທາງນັ້ນແມ່ນທາງປູ່ເພິ່ນກຳລັງສານ ຈັກສານຫຍັງລະ ສານກະບຸງ ຫຼື ສານອີ່ຫຍັງພີ່ນ້ອງ. ໝູ່ບ້ານນີ້ກະເຂົາເຈົ້າແບບຕັ້ງເລົ້າເຂົ້າກະຕິດກັບເຮືອນໂລດເດ້ນີ້. ອັນນີ້ກະຈະເປັນເຮືອນ ນີ້ກະເລົ້າເຂົ້າໂລດພຸ້ນ ເຂົ້າຢູ່ເທິງນະ ຈັກຊິແມ່ນເຂົ້າໄຮ່ ຫຼືວ່າເຂົ້ານາພີ່ນ້ອງເອີຍ. ປ້າ ບ້ານນີ້ມັນແຕກຕ່າງອີ່ຫຼີ ຊົນເຜົ່າຕີພີ່ນ້ອງ. ປູ່ເຂົາເຈົ້າສານຫຍັງກະບໍ່ຮູ້ພີ່ນ້ອງເອີຍ. ເຮັດຫຍັງນີ້ປູ່? ໃສ່ໄກ່. ຮະ? ໃສ່ໄກ່. ໃສ່ໄກ່. ອໍ ເຮັດຄຸ້ມໄກ່ເນາະ. ປ້າ ພີ່ນ້ອງເອີຍ ເປັນເຈົ້າສານເນາະ. ໄປຕັດເອົາຢູ່ໃສນີ້ນະ? ຢູ່ປ່າເນາະ. ໄມ້ຫຍັງເພິ່ນເອີ້ນນີ້ປູ່? ຮະ? ໄມ້ພົງ. ເຮັດຂາຍບໍ່ນີ້ນະ? ບໍ່ໄດ້ຂາຍບໍ່ນີ້ນະ? ໃສ່ເອງເນາະ. ໂດຍ ປ້າ ເພິ່ນສານຊິເຮັດຄຸ້ມໄກ່ ໃສ່ໄກ່ເອງພີ່ນ້ອງ ບໍ່ໄດ້ຂາຍເພິ່ນວ່າ. ປ້າ ຮ້ອນຫຼາຍມື້ນີ້. ອັນນີ້ຄືບັນຍາກາດຢູ່ບ້ານປ່າເຕືອງ ບ້ານປ່າເຕືອງພີ່ນ້ອງເດ້. ພຸ້ນ ທາງນັ້ນກະຈະເປັນບ້ານເຂົາເຈົ້າ ຄືຊິເປັນໂຮງຮຽນບໍ່ທາງນັ້ນນະ. ສຸດຍອດ ສຸດຍອດພີ່ນ້ອງເອີຍ. ມື້ນີ້ເຮົາກໍເດີນທາງມາໄກໂພດ ກະບໍ່ຮູ້ວ່າຈັກເທົ່າໃດກິໂລ. ອັນນີ້ກະນ້ຳສະໝອມ ທຳມະຊາດ ທຳມະຊາດບໍ່? ບໍ່ແມ່ນຈາກໃຈເຈົ້າບໍ່? ໃຈພຸ້ນແຫຼະ ໃຈຂ້ອຍມາໃສ່ເນາະ. ຊິໄປໃຫ້ຜູ້ສາວເດ້. ສະບາຍດີ. ໂດຍ ສະບາຍດີ. ສະບາຍດີ. ສ້າງຊ່ອງຢູທູບຄືກັນບໍ່? ແມ່ນ. ຊື່ຈັ່ງໃດເກາະ? ສາວມອມ Channel. ສາວມອມ Channel ເນາະ. ໂດຍ ໂດຍ ຍິນດີທີ່ໄດ້ຮູ້ຈັກເດີ. ໂດຍ ມີແຕ່ FC ບ່າວວົງກະຊິໄປຝາກຕິດຕາມໃຫ້ແດ່ເນາະ. ໂດຍ ສາວມອມ Channel ພີ່ນ້ອງ. ເຮົາຢູ່ໃສກະ ຄົນລາວຢູ່ໃສກະຮັກແພງຄືກັນຄືເກົ່າ ຢູ່ໃສກະຮັກແພງ ໄປໃສສະດວກພີ່ນ້ອງເອີຍ ມີພີ່ມີນ້ອງ. ມື້ນີ້ບໍ່ໄດ້ໄປໃສບໍ່? ຢູ່ເຮືອນ. ອໍ ຢູ່ເຮືອນພໍ່ແມ່ ພໍ່ແມ່ເຈົ້າໄປໃສ? ພໍ່ແມ່ກະຢູ່ເຮືອນ. ມ່ວນເນາະ ໝູ່ບ້ານເຈົ້ານີ້ເນາະ ເປັນຕາຢູ່ເນາະ. ກໍມາຢູ່ນຳລາວເລີຍ. ຢູ່ໄດ້ບໍ່? ຢູ່ໄດ້ບໍ່ສາວມອມ? ຢູ່ໄດ້. ຜູ້ບ່າວ ຜູ້ບ່າວມາຫາບໍ່? ຮະ? ບໍ່ມີຜູ້ບ່າວ. ບໍ່ມີຜູ້ບ່າວ. ຂ້ອຍເດ້ ວ່າບໍ່ມີຜູ້ບ່າວອີກ. ຂ້ອຍນີ້ເດ້ຜູ້ບ່າວລາວ. ໃສ? ເຈົ້າຊິຍາກກັບຂ້ອຍບໍ່? ບໍ່ ຜູ້ໃດໄດ້ກໍຜູ້ນັ້ນນະ ຜູ້ໃດເລາະ ຜູ້ນັ້ນໄດ້ແຫຼະເນາະ. ແມ່ນ ມັນແຫຼະເນາະ. ມື້ນີ້ເຮົາກໍ ໂອ້ຍ ມາແບບຄັ້ງແລກໃນຊີວິດເລີຍພີ່ນ້ອງ ໝູ່ບ້ານນີ້ນະ. ບໍ່ຄິດເລີຍວ່າຊິເຈີນ້ອງ. ແມ່ນ ບໍ່ຄິດເລີຍວ່າຊິເຈີ. ແມ່ນ ແບບໄປກັບທີມງານເຮົານີ້ແຫຼະ. ເປັນຈັ່ງໃດ ຢູ່ນີ້ແມ່ນຊົນເຜົ່າຫຍັງສາວມອມ? ຊົນເຜົ່າຕີ. ເຜົ່າຕີເນາະ. ອໍ ແຕກຕ່າງຈາກຊົນເຜົ່າເຮົາເນາະ ບ່າວຕາເນາະ. ແມ່ນ. ພຸ້ນ ທີມງານເຮົາກໍໄປຫາມາອີກ. ຜ່ານກົດເລີຍບໍ່ສອງເຈົ້າ? ປ້າ ໝູ່ບ້ານນີ້ກະຄັກຫຼາຍພີ່ນ້ອງ ຊົນເຜົ່າຕີນີ້ ບ່າວວົງກໍບໍ່ເຄີຍໄດ້ມາຈັກເທື່ອ. ເຮົາກໍຊິໄດ້ເລາະໝູ່ບ້ານນີ້ແຫຼະ ມັນຕ່າງອີ່ຫຼີຈາກໝູ່ບ້ານເຮົາພີ່ນ້ອງເອີຍ. ເບິ່ງ ບັນຍາກາດທຳມະຊາດກໍ ໂອ້ ແຕກຕ່າງກັນຫຼາຍ. ທາງໜ້າຄືຊິເປັນໂຮງຮຽນເລີຍ. ບໍ່ພອຍ. ໂອ້ ສາວພອຍ ສາວນ້ອຍນອນຢູ່. ສາວພອຍພີ່ນ້ອງ ສາວເຂດນີ້ມີແຕ່ຄົນງາມໆເດ້ ງາມແບບທຳມະຊາດພີ່ນ້ອງ. ແມ່ນໆໆ. ເອົາລະແມ່ ຕຳເລີຍແມ່ ເຂົ້າສັບ. ເປັນຫຍັງຄືບໍ່ຕຳ? ຮະ? ຕຳເຂົ້າຄືດູນຕຳ. ເອີ ຜູ້ນີ້ບໍ່ຕຳເຂົ້າບໍ່? ຜູ້ໃດຕຳເຂົ້າ? ໂອ້ ພີ່ນ້ອງເອີຍ ເຂດນີ້ກະ ລະວັງ ລະວັງໄກ່ ແບບເດີມໆເດ້. ອັນນີ້ສາວນ້ອຍເພິ່ນຊິ ເຈົ້າລອງຊິຕຳບໍ່? ອັນນີ້ໜຸ່ມໄທເພິ່ນກະ ແມ່ນໆໆ ໜຸ່ມໄທເພິ່ນວ່າຊິລອງ ຊິລອງ ຈັ່ງນັ້ນບໍ່? ແບບວິຖີຊີວິດເຂດຊົນນະບົດ ຊົນເຜົ່າຕີ ເມືອງເຊໂປນ ພີ່ນ້ອງ. ເປັນຈັ່ງໃດ? ເມື່ອຍຫຼາຍເນາະ. ກໍໄດ້ຢູ່ນີ້. ເອີ ໄດ້ຢູ່ເນາະ. ເອີ ຊິໄດ້ກິນບໍ່ເນາະ? ປາ ໃສ່ເຕັມນີ້ເນາະ. ອັນນີ້ແມ່ນໜຸ່ມໄທເພິ່ນຢາກຕຳລອງເບິ່ງ ເປັນເມັດໃຫຍ່ໆດຳໆ ພີ່ນ້ອງ. ແມ່ນໆໆ ໜຸ່ມໄທ ເພິ່ນວ່າຊິລອງຕຳແບບວິຖີຊົນນະບົດບ້ານເຮົາ ຈະໄດ້ກິນງ່າຍໄໝເນີ້ຍ? ເພື່ອຊິໄດ້ກິນເຂົ້າບໍ່ທຳມະດາ. ໂອ້ ມັນຕ່າງເລີຍເນາະ ແບບໂຄກ ແບບສາກ ແບບຕາມຊົນເຜົ່າເມືອງກອງມັນຕ່າງເດ້. ອັນນີ້ເຂດຊົນເຜົ່າຕີມັນຕ່າງເລີຍ ການຈັບສາກມັນຕ່າງ ມັນຈະເປັນຫົວໃຫຍ່ໆເບິດພີ່ນ້ອງ. ຄືຊົນເຜົ່າເຮົາມັນຕ່າງເນາະ. ຕ່າງໆ. ເອົາ ຕຳໃຫ້ແຫຼກ ຕຳໃຫ້ຜູ້ສາວເລີຍມື້ນີ້ນະ. ໂອ້ ເຂົາເຈົ້າຕຳເກັ່ງເນາະ ມັນບໍ່ເຫ່ຍຊະເນາະ ເຫ່ຍບໍ່? ໃສ່ໄດ້ໄໝ? ໃສ່ໄດ້ເນາະ ຕຳໄດ້ຢູ່ເນາະ. ໄດ້ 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 ໄດ້ຢູ່. ຄ່ອຍໆຢູ່ຄົນ. ແລ້ວຜູ້ສາວຊິບໍ່ໄດ້ຕຳແລ້ວມື້ນີ້ ຜູ້ສາວເອີຍ ເຈົ້າຊິບໍ່ໄດ້ກິນເຂົ້າແລ້ວມື້ນີ້. ບໍ່ໄດ້ກິນແລ້ວ ມັນຈະອອກ ມັນຈະອອກໝົດແລ້ວ ມັນຈະອອກໝົດແລ້ວນີ້. ໜຸ່ມໄທມານຳມື້ນີ້ນະ ພິເສດ ພິເສດ ທຸກຄົນເອີຍ. ເພິ່ນວ່າບໍ່ເຄີຍຕຳເຂົ້າ ຊິລອງຕຳເບິ່ງ. ປ້າ ໄດ້ແລ້ວ ເປັນຢູ່ເນາະ. ຖ້າວ່າອາຍຸເປັນເດືອນສອງເດືອນ ຄືຊິຕຳເປັນຢູ່ແຫຼະ. ເປັນ ຕຳເປັນ. ບໍ່ເປັນກໍຄ່ອຍຮຽນຄ່ອຍສອນນີ້ແຫຼະ. ວິຖີຊີວິດແບບຊົນເຜົ່າບຣູ ເຂດຊົນເຜົ່າຕຣີ ເມືອງເຊໂປນ ພີ່ນ້ອງ. ຫຼັງຈາກອອກຈາກບ້ານລະເຕືອງແລ້ວກໍ ໂອ້ ພີ່ນ້ອງ ນີ້ຄືກະສອບມັນສຳປະຫຼັງເລີຍພີ່ນ້ອງ ເພາະວ່າເຂົາເຈົ້າຂາຍ ເຂົາເຈົ້າຂາຍໃຫ້ຫວຽດພີ່ນ້ອງ ແຕ່ວ່າບໍ່ມີໃຜຊື້ ເຂົາເຈົ້າກໍປະຢູ່ໃນທາງແຫຼະພີ່ນ້ອງ. ຕອນນີ້ເຮົາກໍຊິໄດ້ກັບບ້ານແລ້ວພີ່ນ້ອງເອີຍ ຊິໄດ້ກັບບ້ານແລ້ວ ເພາະວ່າມັນຮອດເວລາ ຮອດຍາມແລ້ວພີ່ນ້ອງ ຮອດ 4-5 ໂມງແລ້ວກໍຊິໄດ້ກັບບ້ານ. ຮອດບ້ານກໍໄກເຕີບພີ່ນ້ອງເອີຍ ເຮົາເດີນທາງມາຈັກເທົ່າໃດກິໂລ ເປັນ 100 ກິໂລພີ່ນ້ອງ. ແຕ່ວ່າໝູ່ບ້ານນີ້ກໍ ໂອ້ ສວຍງາມຄືເກົ່າພີ່ນ້ອງ. ນີ້ເປັນໝູ່ບ້ານທີ່ວ່າຕິດກັບຕີນພູເລີຍພີ່ນ້ອງ. ນີ້ຄືທາງໜ້າກໍເປັນຕີນພູເດີພີ່ນ້ອງ. ເຊົາ ເຊົາແປວ່າຫຍັງ? ເຊົາ ເກີນເຂົ້າກ້ອງ. ຂີ້ລ້າຍບໍ່? ໂອ້ຍ ງາມປານນີ້ບໍ່ວ່າຂີ້ລ້າຍ. ເຊົາແປວ່າຫຍັງ? ເຊົາ ຂີ້ລ້າຍ. ຂີ້ລ້າຍໄທນັງດັກ ບໍ່ເກ ເຊົາແປວ່າງາມບໍ່? ບໍ່ໜ້າຕານັງ ບໍ່ເກໄດ້ກໍບໍ່ຮູ້. ສຽງໃນໂທລະສັບກໍບອກ ມີແຕ່ຜູ້ສາວສວຍເລີຍພີ່ນ້ອງ ພີ່ນ້ອງ. ໂທລະສັບ. ປ້າ ເຈົ້າຊິຫອມແກ້ມກັນບໍ່? ປາທາງສະຖາບັນ ກໍເຫຼືອ ບໍ່ເກໄດ້ ບໍ່ໜ້າຕາໄຕ້. ເປີດໝວກນີ້ດູ. ຜູ້ນີ້ຊື່ແນວໃດ? ຮະ? ເຈົ້າ ນາງຟ້າ. ບໍ່ມີຊື່. ໂອ້ ນາງຟ້າບໍ່ ໄອ້ແມ່? ນາງຟ້າ. ນາງຟ້າ. ເອີ ນາງຟ້າ. ນາງຟ້າບໍ່? ນາງຟ້າຈາກສະຫວັນ. ພີ່ນ້ອງ ມີແຕ່ຄົນງາມ ພີ່ນ້ອງເອີຍ ເຂດນີ້. ເອົາມາໄໝອ້າຍ? ນີ້ມາຄຸຍກັບຜູ້ສາວກ່ອນ ຜູ້ສາວ. ນີ້ເດ້ ນ້ອງອາຍຸຈັກປີນ້ອງ? 17. 17 ປີ. ໂອ້ 7 ປີ. ຜູ້ນີ້ເດ້ ຈັກປີ? ຮະ? ຜ່ານກົດໝາຍແລ້ວ 17. ຖ້າຮອດ 18 ຂໍຈອງໄດ້ບໍ່? ໄດ້. ແລ້ວກໍຈະລັກເພື່ອ ອ້າວ ຊິໄປແລ້ວພຸ້ນນະ. ຊິໄປໃສອີກ? ມື້ນີ້ກໍມາພໍ້ຜູ້ສາວຫຼາຍມື້ນີ້ເນາະ. ສ່ວນຜູ້ສາວ 17 ສ່ວນເຈົ້າກໍ 17 ພໍດີເລີຍ ເປະກັນ. ຂ້ອຍ 18 ຂ້ອຍຊິເອົາເຈົ້າ. ຄັນ 17 ຍັງບໍ່ທັນເຂົາ. ໝູ່ບ້ານຫຍັງອັນນີ້ເນາະ? ບ້ານພະລອງ. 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 ບໍ່ແມ່ນພະລອງບໍ່? ພະລອງ. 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 ບ້ານພະລອງ. ພະລອງ. ເອີ ພະລອງ. ເປັນຊົນເຜົ່າຫຍັງ? ຊື່ບ້ານມັນຕ້ອງຫັນລີນ. ຊົນເຜົ່າຫຍັງ? ຊົນເຜົ່າກະເຕືອລະຕີບ. ກະຕີ. ເຜົ່າຕຣີ. ອະໂກ້ຍ. ຊົນເຜົ່າຕຣີບໍ່? ຊົນເຜົ່າຫຍັງ? ຊົນເຜົ່າບຣູ ບຣູ ຊົນເຜົ່າບຣູນະ. ຊົນເຜົ່າກະຕີ. ຊົນເຜົ່າບຣູແຫຼະ. ຊົນເຜົ່າຫຍັງເນາະ? ຈະຕອບວ່າຊົນເຜົ່າບຣູກໍແລ້ວ ຈົບ. ກະລາຕອບໜຶ່ງ. ລາຕອບໜຶ່ງ. ເອີ ນະ ລາຕອບໜຶ່ງ. ຊົນເຜົ່າບຣູ ລາເປັນລາລາແປງ. ອ້າວ ຕາເບິ່ນລົບ ເຊື່ອໄປອີກ. ຊົນເຜົ່າໃດ ກໍ ຂໍເປີດໝວກໄດ້ບໍ່? ຕຣີກໍໄດ້ ຕຣີກໍໄດ້ ຫຼືວ່າບຣູກໍໄດ້. ຊາວຫຍັງກໍກິນ? ກອງກໍໄດ້. ຊາວຕຣີ. ຮະ? ຊາວຕຣີ. ບໍ່ ແລ້ວແຕ່ຈະເວົ້າ ວ່າຈະເວົ້າແນວໃດກໍຖືກ. ມີສັນຍານບໍ່ຢູ່ນີ້? ບໍ່ມີ. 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 ມີແຕ່ສັນລັກເທີ. ມີແຕ່ສັນລັກເທີເນາະ. ບໍ່ວ່າຢູ່ນີ້ບໍ່ມີ ຄືເຫັນເຂົາຫຼິ້ນເກມຢູ່ນີ້ ບໍ່ແມ່ນຊະບໍ່? ຢູ່ໃສ? ເດ້ ເດັກນ້ອຍຫຼິ້ນນີ້. ໃສເດັກນ້ອຍ? ເດ້ ຢູ່ອັນນັ້ນ ຕູບໆ ອັນນັ້ນ ແມ່ນບໍ່? ຕູບໆ ຈັກອີ່ຫຍັງ. ມີຄືກັນ ໂທລະສັບໃຜ. ມີບາງບ່ອນເນາະ. ຜ່ານ. ທ່ານທາ. ອັນນີ້ເດ້ ຊື່ໂຮງຮຽນ. ກະຖາມລາວແຫຼະ ຖາມຫຍັງຂ້ອຍ ທາ ຖາມແລ້ວ ທາບໍ່ ຊື່ທາບໍ່? ທີ່ຮັກ. ຊື່ທີ່ຮັກ. ໂອ້ຍ ທີ່ຮັກຫຼາຍບານເດ້. ທີ່ຮັກເຂົ້າຕິ. ສາວຫຍັງນີ້ນະ ບໍ່ ນັດເອົາໝູ່ໄໝ ຮະ? ຖາມເດີ ຖາມ ພາສາລາວ ຢາເຈຍ ຢາເຈຍທີ່ບໍ່ຢາກໄດ້ເງິນ 50 ແມ່ນບໍ່? ແມ່ນ ເພິ່ນຖາມວ່າເຈົ້າໄປຊື້ຫຍັງ. ຢາເຈຍ. ຊື່ຢາເຈຍ. ຊື່ຢາເຈຍ ອາຍຸຈັກປີ? ອາຍຸ 2 ປີ. ເກີດປີໃດ? ເກີດ 2 ປີ. ເກີດມື້ວານ. ມື້ວານນີ້ບໍ່? ເກີດມື້ກີ້ນີ້. ມື້ກີ້. ມັນຍັງໃສ່ໝວກ ໂອ້ຍ. ບໍ່ຮ້ອນບໍ່? ອົບບໍ່? ອົບຜິວເບິ່ງດູ ຈັກຊັ້ນ ອົບຜິວ ເຈົ້າວ່ານະ ຊົງນະ ສອງຊັ້ນ. ປ້າ ສອງຊັ້ນ. ສອງຊັ້ນນີ້ນະ. ສາມ. ປ້າ. ສີ່. ສາມທັງທາງໃນ ສີ່. ເຂົ້າກ້ອງນຳເດີ ຊິຢູ່ໃກ້ ໄປຢູ່ ໄປລັດທາງນັ້ນໂລດເຈົ້ານະ. ອາຍຂະໜາດນັ້ນ. ອາຍເຈົ້າແຫຼະ. ອາຍຫຍັງລະ? ເຈົ້າອາຍໄປກຽກ. ອາຍເອີຍ. ຮະ? ພີ່ນ້ອງເຈົ້າບໍ່ໂກຍ? ນອນ ນອນ ຮະ? ພີ່ນ້ອງເຈົ້າບໍ່? ບໍ່ ແຟນກັນ. ແຟນກັນ. ຢອກ. ສະຫວັດດີຈ້າ. ນັບ ນັບບໍ່ວົງ ເຂົາຈະຖ່າຍເຈົ້ານະ. ໂອ້ຍ ມັນໄລ່ໄປອີກ ຕາຍແລ້ວ ໄປກັບເຈົ້າໄລ່ທຸກທີ່ເລີຍ. ແນມທາງນີ້ດີກວ່າ ກ້ອງທາງນັ້ນຂີ້ລ້າຍນະ ຄົນຂີ້ລ້າຍທາງນັ້ນ. ເຕັມກ້ອງແລ້ວ ເຕັມອັນນັ້ນແລ້ວ. ເຕັມຫຍັງ? ຄວາມຈຳ. ເຕັມທີ່ແລ້ວ. ງາມອີ່ຫຼີຜູ້ສາວ. ບໍ່ໄດ້ເວົ້າເຈົ້າ. ງາມໄປລູກ ຈູບແມ່ຫ້ອງ. ລອງດູ ຢ້ານຂ້ອຍຍັງບໍ່ໄດ້ກັບຊ້ຳ. ຊວນກັນ ຊວນກັນໄປໃສ? ຊວນໄປຄົວ. ຮະ? ຄົວຢູ່ບ້ານດົງ. ບ້ານດົງ. ຊິໄປນຳກັນບໍ່? ບໍ່ມີລົດຈ້ະ. ບໍ່ມີລົດ. ມີລົດແຕ່ບໍ່ມີນ້ຳມັນ. ອັດສາມກໍໄດ້. ໄປ ໄປແກ. ເຮົາຂີ່ສອງຄົນເຮົາເດີ.